ເຂົາເອີ້ນປາໄຫຼໂນງອັນນີ້ນະ. ປາໄຫຼໂນງ. ເອີ ໝາກໂບບ. ໝາກໂບບ. ຂອບໃຈເດີ. ຊື່ແລ້ວກໍລີ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະມາຢູ່ທີ່ໝູ່ບ້ານມະນາຍ ເມືອງເຊໂປນ ແຂວງສະຫວັນນະເຂດນະ. ອັນວິດີໂອນີ້ນະເນາະ ເຮົາມາຢູ່ທີ່ໝູ່ບ້ານຄົນລະພາກຫ້ວຍເນາະ ກໍບໍ່ຮູ້ວ່າເປັນບ້ານມະນາຍ. ບັດນີ້ກໍເຂົ້າມາບ້ານເຂົາເຈົ້າເນາະ ພະອັນ ມັນມາພີ້ພີ່ນ້ອງ. ໂອ້ ເຮົາໄປໜ້າເລີຍທຸກຄົນເນາະ. ນີ້ຄືບັນຍາກາດໃນຍາມສວາຍໆເນາະ ຂອງບ້ານມະນາຍເນາະ. ພະ ຫ້ວຍພະນີ້ພີ່ນ້ອງ ມາເນາະ ນະ ຍັງເປັນຊົງແບບດັ້ງເດີມເຊັ່ນເກົ່າເຊັ່ນເຄີຍເນາະ ແຕ່ວ່າເຂົາເລີ່ມໄປເຮັດນາເນາະ ນາແຊງ. ເຂົ້າກໍໄດ້ບໍ່ຫຼາຍເນາະ ຊ່ວງນີ້ກໍປະມານ 10 20 ສອບເນາະ ເຈົ້າ. ແຕ່ຍັງເຫຼືອແຕ່ເດັກນ້ອຍເນາະ ຍັງເຫຼືອແຕ່ເດັກນ້ອຍເດ້ເນາະ. ເຫຼັກທໍ່ສົ່ງນ້ຳມັນແຕ່ກີ້ປາງສົງຄາມພີ່ນ້ອງເນາະ ເຫຼັກທໍ່ສົ່ງນ້ຳມັນປາງສົງຄາມ. ນີ້ຈະເປັນທໍ່ນ້ຳເຂົາເຮັດນາແຊງນະພີ່ນ້ອງເນາະ. ເປັນທໍ່ນ້ຳເຂົາເຮັດນາແຊງໄດ້ທຸກຄົນເນາະ. ໃນຍາມສວາຍໆນີ້ ເຈົ້າບໍ່ຄ່ອຍມີຄົນຢູ່ເລີຍນະ ເລີ່ມບໍ່ຢາກມີຄົນຢູ່ແລ້ວພີ່ນ້ອງ. ໝູ່ບ້ານເຂົາເຈົ້າເນາະ ບໍ່ວ່າທີ່ຈະຢູ່ບ້ານເໜືອ ຫຼືບ້ານໃຕ້ ອັນນີ້ເປັນບ້ານເໜືອເນາະ ຈະມີແຕ່ປ່າກາເຟ ເຕັມໄປດ້ວຍປ່າກາເຟນະ. ລາຍໄດ້ຫຼັກໆເຂົາເຈົ້າຄືມີສາມຊະນິດກາເຟເນາະ ເຂດນີ້ ມັນເປັນອາກາດໜາວນະທຸກຄົນເນາະ. ໃກ້ຕິດກັບຊາຍແດນຫວຽດນາມເນາະ ໝູ່ບ້ານເນາະ ໄປບໍ່ພໍກິໂລກໍຮອດຊາຍແດນຫວຽດນາມໄດ໋. ເອີ ມີການກໍ່ສ້າງທີ່ແໜ້ນໜາຖາວອນເນາະ. ເຮັດຫຼັງດຽວນີ້ແຫຼະ ເຮືອນກໍ່ພີ່ນ້ອງ ບ້ານຂ້າງນີ້ເນາະ ຫຼັງດຽວສອງຫຼັງໄດ໋ພີ່ນ້ອງເອີຍ. ບ້ານເຂົາເຈົ້ານີ້ຫຼັກໆຄືບໍ່ມີຮົ້ວເນາະ ນີ້ ບໍ່ມີຮົ້ວອ້ອມບ້ານອ້ອມເຮືອນນະ ມີພຽງແຕ່ເຮືອນໃຜເຮືອນມັນເນາະ ບ່ອນຫ້າງບ່ອນທີ່ນະ. ໄດ້ ນີ້ບ້ານນີ້ກໍມີນ້ຳລິນຄືກັນພີ່ນ້ອງ ມີນ້ຳລິນຄືກັນນີ້ເນາະ. ໃນຍາມເຊົ້າໆ ຫຼືສວາຍໆ ເຂົາເຈົ້າຈະມາເອົານ້ຳຢູ່ນີ້ ເມືອກິນເມືອໃຊ້ ມາຊັກເຄື່ອງ ມາລ້າງຖ້ວຍ ລ້າງຜັກ ລ້າງຫຍ້າ ຂ້າຂີ້ອີ່ຫຍັງຕ່າງໆນີ້ເນາະ ໂຕນຈັກໆຢູ່ພີ່ນ້ອງ. ນີ້ຄືພາບບັນຍາກາດເນາະ ນ້ຳລິນມາຈາກພູເຂົາ ພູເຂົາເນາະ. ເກືອບວ່າຄູ່ເຮືອນມີເບກາເຟເນາະ ຫຼືວ່າເຮັດສວນກາເຟນະ ໃຜມີດິນດອນຕອນຫຍ້າຫຼາຍ ເຂົາເຈົ້າຈະກ້າກາເຟໄວ້ປູກ ນ້ອງເນາະ ກ້າກາເຟໄວ້ປູກໄດ້ ເອີຍ ພີ່ນ້ອງເອີຍ. ໂຕນັ້ນເບຍັງນ້ອຍໆຢູ່ຫັ້ນນະ ເພາະວ່າເຂດນີ້ມັນລະດູໜາວເນາະ ສາມມື້ແດດ ແປດມື້ຝົນ ເຮັດໃຫ້ກາເຟນີ້ມັນງາມທຸກຄົນ ກະເຮັດໃຫ້ເຂົາປູກກາເຟເນາະ. ເຂົາປູກກາເຟພີ່ນ້ອງເອີຍ. ໂອ້ ເຮືອນລາວພີ່ນ້ອງ ແປກຫູແປກຕາເນາະ ລາວເຮັດລວດລາຍໃສ່ ພາຍໃນບ້ານກໍເຫັນແຕ່ລາວເນາະ. ຊິເກາະເຮືອນອອກບໍ່ນີ້? ໂອ້ ລຸຍເອງເລີຍເນາະ ສ້າງເອງເລີຍ. ມັກໄດ້ລະເຮັດເອງ. ອໍ ນີ້ສະບາຍເນາະ ຈ້າງວຽກ. ສ່ວນຫຼາຍມີແຕ່ຈ້າງວຽກແຖວນີ້ເນາະ. ໃຊ້ ຍັງໃຊ້ເງິນວຽກ. ໃຊ້ເງິນວຽກ. ເງິນລາວເຮົາກໍໃຊ້ຄືກັນບໍ່? ສ່ວນຫຼາຍໃຊ້ເງິນວຽດເນາະ. ມັນໃກ້ຊາຍແດນວຽດເດ້. ໂອ້. ຍາມໃດເຂົາເກັບກາເຟນີ້ ເດືອນໜ້າບໍ່? ເດືອນ 4 ເດືອນ 5 ພຸ້ນແຫຼະເນາະ. ເດືອນ 4 ເດືອນ 5 ແລ້ວ. ລຸ້ນນ້ອຍນະໝົດແລ້ວເນາະ. ມັນບໍ່ມີຝຸ່ນມັນຕາຍ. ໂອ້ ບໍ່ມີຝຸ່ນລະຕາຍ. ຝຸ່ນນີ້ກໍເອົາມາແຕ່ຫວຽດບໍ່ ຫຼືວ່າເຮົາ? ເອົາມາແຕ່ຫວຽດ. ຫາ ມີຂາຍເນາະ ວ່າມີຂາຍຝຸ່ນນະ. ຂາຍ. ໂອ້ ພໍດີເປະແລ້ວໄດ້ໝົດຫັ້ນເນາະ. ອໍ ເຈົ້າກໍການຕວງໄດ້ເສີຍເນາະ. ຊິນເຄີຍແລ້ວ ໝົດເທົ່າໃດ ເສົາແລ້ວ ຕົ້ນແລ້ວ. ມຸງດ້ວຍຫຍ້ານີ້ບໍ່ແມ່ນແນວອື່ນໃດ ເປັນບ່ອນທີ່ໄວ້ຜືນເຂົາເຈົ້າເນາະ. ສຳຄັນເດ້ຜືນນີ້ພີ່ນ້ອງ ຍາມບໍ່ມີເນາະ ຜູ້ຍິງເຂົາເຈົ້າຈະຫາມາ. ຊ່ຳນີ້ເດັກນ້ອຍເຂົາເຈົ້າຍັງຜິງຟືນຜິງໄຟຢູ່ເດ້. ອາກາດມັນໜາວເຢັນຫຼາຍເດ້ທຸກຄົນເນາະ ອາກາດມັນໜາວເຢັນຫຼາຍ ເຮັດໃຫ້ຄວາມໜາວແຫຼະເນາະ. ນີ້ຄືພາບບັນຍາກາດ ການດຳລົງຊີວິດເຂົາເຈົ້ານັ້ນກໍຄືການເຮັດນາສອງລະດູເດ້ ໝູ່ບ້ານນີ້ ເຮັດນາສອງລະດູພີ່ນ້ອງເນາະ. ນາສອງລະດູ ບໍ່ວ່າຊິເປັນລະດູແລ້ງ ຫຼື ລະດູຝົນເນາະ ໄດ້ພີ່ນ້ອງເອີຍ. ຈະມີຄວາມແຕກຕ່າງກັນແຕ່ລະບ່ອນ. ໂອ້ ບ້ານນີ້ກໍມີເຮືອນກໍ່ອີກແລ້ວເນາະທຸກຄົນເນາະ. ບ້ານນີ້ຍັງຕຳເຂົ້າຢູ່ພີ່ນ້ອງ ຍັງໃຊ້ວິຖີຊີວິດແບບດັ້ງເດີມເນາະ. ອັນນີ້ຄືຄົກຕຳເຂົ້າກິນເຂົາເຈົ້າເນາະ. ຖ້າມີງານ ອັນນີ້ຄືຊິແມ່ນຕຳເຂົ້າແດກງາ ດຳໆ ຕຳເຂົ້າແດກງາຫາກະຢາເນາະ ຈົນກິ້ວພີ່ນ້ອງ. ຊົນເຜົ່າຕຣີຈະເປັນກິ້ວແບບນີ້ເນາະ ສາກເຂົາເຈົ້າ. ຊົນເຜົ່າຕາໂອ້ຍເລີຍ ບາງເທື່ອກໍບໍ່ໄດ້ນັ້ນເລີຍ ຕັດເປັນລຳມາຕຳເລີຍ. ແຕກຕ່າງກັນໄດ໋ເນາະ ເນາະ ແຕ່ລະຊົນເຜົ່າ. ໂອ້ ເອົາສອງເລີຍເຈົ້າເນາະ. ຫຼານສອງຄົນ ຈົນບໍ່ໄດ້ໄປດຳນາ ຂ້າຫຼານ. ປ່ອຍໃຫ້ລູກເຜີໄປເນາະ. ເບິ່ງລູກຊາຍ. ໄດ້ຫຼາຍບໍ່ແຕ່ລະປີ? ໂອ້ຍ ສາມສີ່ເປົາ. ສາມສີ່ເປົາ. ໂອ້ ມີແຕ່ຊື້ເຂົ້າຫວຽດກິນ. ບໍ່ວິດຊື້ເຂົ້າກິນເນາະ. ເອີ ເຂົ້າຫວຽດບໍ່? ກາເຟນີ້ເດ້ ສະຂາຍກາເຟນີ້ບໍ່? ກາເຟກໍບໍ່ຫຼາຍ. ມັນປຸບໍ່ໄດ້ບໍ່? ມັນເປັນຈັ່ງໃດ? ປູກໄດ້ ມັນບໍ່ປູກ ປູກແຕ່ມັນຕົ້ນ. ປູກຫຼາຍໆໂລດແຫຼະ. ຄ່າເສຍຫຍ້າເສຍຸກອີກເນາະ ຈັກຫຼາຍໆຢ່າງບໍ່ພຽງພໍ ແລ້ວຄ່ອຍປູກໄປເທື່ອລະໜ້ອຍກ່ອນ. ເອີ ໄດ້ບາງອັນເຮືອນກໍຫຼາຍ ບາງເຮືອນກໍບໍ່ມີຄືກັນ ກາເຟກໍເນາະ. ເອີ ຜູ້ໃດໄດ້ຫຼາຍກໍພໍໄດ້ຊື້ເຂົ້າກິນກຸ້ມກິນເນາະ. ໄດ້ພີ່ນ້ອງເອີຍເນາະ ເຫດຜົນເຂົາເຈົ້າເນາະ. ປູກກ້ວຍນີ້ເດ້ ບໍ່ງາມບໍ່? ງາມ ງາມຄືກັນ. ເອີ ບໍ່ມີໃຜຊື້. ເອີ ບໍ່ມີໃຜຊື້ແລ້ວເຮັດໃຫ້ບໍ່ໄດ້ປູກ ປູກແຕ່ກາເຟເນາະ. ປູກແຕ່ກາເຟມາຕົ້ນ. ປູກກ້ວຍນີ້ມັນບໍ່ມີຄົນຊື້ພີ່ນ້ອງເນາະ ຈັກຊິໄປຂາຍໃຫ້ໃຜ. ເຂົາເຈົ້າກໍເລີຍບໍ່ໄດ້ປູກຫຼາຍ ປູກພໍແຕ່ໄດ້ກິນຊື່ໆ. ສ່ວນຫຼາຍຫຼັກໆກໍປູກກາເຟເນາະ ບ່ອນໃດມັນເໝາະສົມເນາະ. ຫຼັກໆຄືກາເຟມັນໄດ້ຂາຍດີໄດ໋ ໝູ່ບ້ານນີ້ເນາະ. ກາເຟນີ້ໂລໜຶ່ງ 4000 ດົງ ໂລ 4000 ດົງເນາະພີ່ນ້ອງ. ບ້ານກ່ອນນັ້ນ ບ້ານນີ້ບໍ່ຮູ້ວ່າໂລເທົ່າໃດເນາະ. ກາເຟນີ້ເນາະ ມີຫຼາຍຊະນິດເດ້ ມີທັງໃບນ້ອຍໃບໃຫຍ່ ເກັບໄດ້ສາມຄັ້ງເນາະ. ເດືອນ 9 ເດືອນ 10 ນີ້ແຫຼະ ຄັ້ງນີ້ ຄັ້ງໂຕນ້ອຍນີ້ພີ່ນ້ອງ. ຄັ້ງໂຕໃຫຍ່ນະເດືອນ 4 ເດືອນ 5 ເນາະ ໂຕໜຶ່ງເດືອນ 10 ເດືອນ 11 ສາມບ່ອນ ສາມລະດູເນາະ. ໝາກກາເຟດົກຂະໜາດພີ່ນ້ອງ ປາດແທ້ເນາະ ກົກນີ້ ຄັນດົກແນວນີ້ຄູ່ຕົ້ນນີ້. ສ່ວນຫຼາຍນີ້ ຖ້າບໍ່ໃສ່ຝຸ່ນແລ້ວ ມັນຈະຕາຍໄດ໋ກາເຟນີ້ພີ່ນ້ອງ. ຖາມເຂົາເຈົ້າເນາະ ຖາມຊາວບ້ານ ການຊັກຖາມເນາະ ຖ້າໄດ້ຝຸ່ນຫຼາຍແລ້ວ ມັນຈະງາມເນາະ ຕ້ອງໄດ້ໃສ່ຝຸ່ນທຸກປີນະພີ່ນ້ອງ. ກາເຟນີ້ເນາະ ມັນຈັ່ງດົກ ມັນຈັ່ງງາມ. ໄດ້ເລື່ອງກິນ ໂໜງ. ເອີ ໂໜງ. ອັນນີ້ນີ້ເຂົາເອີ້ນປາໄຫຼໂໜງ ອັນນີ້ນະ ປາໄຫຼໂໜງ. ເອີ ໝາກໂບບ ໝາກໂບບ ເປັນໂໜງ ຜັກກາດເດ້. ອັນນີ້ນະ ບັດ ບັດໝາຍຄວາມວ່າຜັກ ບັດສະເປີຍ ບັດສະເປີຍ ຜັກກາດ ບັດຊື່ຜັກ ບັດເດີພີ່ນ້ອງ ສອນນຳກັນ ສະເປືອຍ ສະເປືອຍ ສະປາຍ ສະເປືອຍ ບັດສະເປືອຍ ສະເປືອຍ ສະເປືອຍ ຖືກຕ້ອງ ປັບໝາກສິບ ສະເປືອຍ ໂອ້ຍ ໝາກໂບ ໝາກໂບ ພີ່ນ້ອງ ຄຳວ່າປາໄຫຼ ປາໄຫຼນີ້ແມ່ນໝາກໄມ້ນະ ປາໄຫຼ ອັນນີ້ແມ່ລາວເປັນຄົນຫວຽດບໍ່? ເພາະທີ່ ເພາະບ້ານໃໝ່ ບ້ານໃໝ່ ຈາກແຖວ ເອັນ ບໍ່ກິນ ໄອ້ຈະອອກງອງເທໃນ ກໍເທມາຢອກເຍົາ ເທມາໄດ້ໄອ້ ຂອບໃຈເດີ ຂອບໃຈຢູ່ລຸງ ເອົາແຕ່ເຈົ້າຄືກັນ ນັ້ນແຫຼະພວກກັນ ຢ່າ ເຈີກ່ອນນະ ບິດບໍ່ກ້າເອົາ ເຮັດໄອ້ ກໍລະເຊັ່ນລາຍພວກກັນອີກ ອ້າວ ແມ່ນດອກໂອນນັ້ນ ປະໂຫຍດຫຼາຍຢ່າງພີ່ນ້ອງ ຈາກທຳມະຊາດເນາະ ເຂດນີ້ມັນປ່າໄມ້ຍັງອຸດົມສົມບູນເນາະ ເຮັດໃຫ້ນ້ຳບໍ່ມີການບົກແຫ້ງ ບໍ່ວ່າຊິເປັນລະດູແລ້ງ ຫຼື ລະດູຝົນເນາະ ໄປພີ່ນ້ອງເອີຍ ມາເຫັນຜູ້ສາວຊັກເຄື່ອງ ອ້າວ ບໍ່ແມ່ນເສື້ອໂຕດຽວກັນບໍ່ນີ້? ຄືກັນແທ້ນະ ບໍ່? ຊັກໃຫ້ກ່ອນໄດ້ໄໝ? ຂ້ອຍບໍ່ໄດ້ຊັກນີ້ ຊິແກ່ນີ້ ຊັກບໍ່? ຊັກບໍ່? ຊິໃຫ້ແກ່ຊັກໃຫ້ແດ່ ໄປໃສລະໝູ່ນະ? ນີ້ຮູ້ຈັກແຫຼະ ເຂົາໄປດຳນາໝົດແຫຼະ ເຈົ້າບໍ່ໄດ້ໄປນຳເຂົາບໍ່? ສາວງາມບ້ານປ່າ ສາວຫວຽດນາມພີ່ນ້ອງ ແຖວນີ້ຄົນຄ້າຍໆຫວຽດໝົດນະພີ່ນ້ອງເນາະ. ຍັງໂສດໄດ໋ນີ້ພີ່ນ້ອງທຸກຄົນເລີຍ. ມື້ເຊົ້ານັ້ນກໍເຫັນລາວຢູ່ເນາະ ມື້ກ່ອນນະເນາະ ມື້ເຊົ້າມື້ກ່ອນເນາະ. ອັນນີ້ນີ້ອາກາດນີ້ເຢັນຢູ່ຄືເກົ່າພີ່ນ້ອງເນາະ ຂະໜາດໃສ່ສວາຍເດ້ນີ້. ຊົມບັນຍາກາດຜູ້ສາວຊັກເຄື່ອງຊັກຂອງຍາມອາກາດສວາຍໆ ປະມານ 9 ໂມງນະທຸກຄົນ 9 ໂມງພີ່ນ້ອງ 9 ໂມງປາຍເນາະ ເຂົາເຈົ້າມາຊັກເຄື່ອງ ລາວຈະຍູໃສ່ລໍ້ເນາະ ລາວຈະຍູໃສ່ລໍ້ມາໄດ້ທຸກຄົນເລີຍເນາະ. ໃນບັນຍາກາດ ຜູ້ທາງນັ້ນກໍຝົນຟ້າຢູ່ເນາະ ຫຍັບໄປທາງເທິງຫັ້ນ ເຂົາເຈົ້າຈະເຮັດນາແຊງເດ້. ນີ້ແຫຼະ ແຖວນີ້ຍັງໃຊ້ແມ່ນ້ຳລຳທານເນາະ ເປັນປະໂຫຍດທຸກຄົນເລີຍ. ສະບາຍດີຍາມສວາຍໆທຸກຄົນເນາະ ທີ່ບ້ານລະມາຍ ບ້ານມະນາຍ ທີ່ບ້ານມະນາຍ ເມືອງສີໂຄດ ອາກາດເຢັນ ໜາວ ສາວຊັກເຄື່ອງຊັກຜ້າເນາະ ໃນລຳທານທີ່ອຸດົມສົມບູນ ເຕັມໄປດ້ວຍພາບທຳມະຊາດທີ່ສວຍງາມເນາະ. ຜູ້ສາວງາມຊັກເຄື່ອງມື້ນີ້ ຊັກໃຫ້ແຕ່ເຈົ້າເອງບໍ່ນີ້? ຜູ້ອື່ນບໍ່ຊັກໃຫ້ບໍ່? ຊັກເຄື່ອງເຈົ້າເອງ? ໂດຍ. ຊື່ໃນເລິກກໍເຈົ້ານະ ລືມລະ ຊື່ເລິກອະ ລີ ນ້ອງລີພີ່ນ້ອງ ອາຍຸ 13 ປີບໍ່? ອາຍຸ 16 ປີ. ໂດຍ. ຍັງໂສດຢູ່ບໍ່? ບໍ່ທັນໄດ້ສ້າງຄອບຄົວພີ່ນ້ອງ. ບ້ານເຮົານີ້ອາຍຸຈັກປີຈຶ່ງສ້າງຄອບຄົວ? 15 15 ປີຂຶ້ນໄປ ສະແດງວ່ານ້ອງກໍ ຄັນມີຜູ້ມັກນີ້ສ້າງຄອບຄົວເລີຍເນາະ. ເອົາບໍ່ ຜູ້ບ່າວຝັ່ງໄທຕິດຕໍ່ໃຫ້? ເອົາບໍ່? ຜູ້ບ່າວຫວຽດນາມເອົາບໍ່? ຊິຕິດຕໍ່ໃຫ້. ຜູ້ບ່າວຝັ່ງໄທເພິ່ນມີເຂົ້າໃຈເນາະ ເພິ່ນວ່າ ເພາະວ່າສາວນີ້ມັນຊອດຫວຽດເດ້ ເຂດນີ້ຊາຍແດນຫວຽດນາມພີ່ນ້ອງ ອາກາດໜາວເຢັນເນາະ ປະມານ 14 15 ອົງສານີ້ແຫຼະ ອາກາດໜາວເຢັນເນາະ. ສາວລີພີ່ນ້ອງ ຍັງໂສດ ອາຍຸ 16 ປີເນາະ ກະຄ່ອນຂ້າງຂີ້ອາຍເດ້ນະ. ໝູ່ບ້ານນີ້ເຂົາເຈົ້າບໍ່ເຄີຍມາສຳຜັດ ຫຼືວ່າບໍ່ເຄີຍມາຊົມບັນຍາກາດໃນບ້ານເຂົາເຈົ້າເນາະ ເຂົາບໍ່ຄ່ອຍເຫັນ. ຄັກເລີຍຊິອາຍໆເນາະ. ນີ້ແຫຼະຊີວິດການເປັນຢູ່ ວິຖີຊາວລາວຊົນເຜົ່າບລູ ຫຼືຊົນເຜົ່າຕີ. ຈະເວົ້າພາສາຫວຽດນາມແດ່ ພາສາບລູແດ່ເດ້ທຸກຄົນ. ພາສາຜູ້ໄທຄືຂ້າພະເຈົ້າເວົ້ານີ້ກະເຂົາບໍ່ຄ່ອຍເຂົ້າໃຈປານໃດ ນັ້ນເລີຍກະສຶກສາໄປນຳກັນເນາະ. ຄ່າດອງແພງບໍ່ບ້ານຊຸມເຈົ້ານີ້? ຄ່າດອງແພງບໍ່? ຄ່າດອງເທົ່າໃດ? 50 ລ້ານ? ຮະ? ບໍ່ຮອດບໍ່? ຈັກລ້ານຊະ? ບໍ່ຮູ້. ສາວລີວ່າບໍ່ຮູ້ເນາະ. ສ່ວນຫຼາຍມີແຕ່ພໍ່ແມ່ບໍ່? ຮູ້ຈັກນຳພໍ່ແມ່ບໍ່ຄ່າດອງ? ແນວນັ້ນແຫຼະພີ່ນ້ອງເອີຍເນາະ ລາວບໍ່ຮູ້ວ່າຊັ້ນນະ. ເວລາບ້ານຊຸມເຈົ້ານີ້ ເວລາແຕ່ງງານໄປແລ້ວລະ ຈະຢູ່ໄປເຮືອນຜົວເພິ່ນບໍ່ ຫຼືວ່າຢູ່ນຳພໍ່ນຳແມ່ນຳ? ມັນຫົວ ຫຼືວ່າອີງຕາມສອງຄົນເວົ້າກັນບໍ່ ຫຼືວ່າຈະເມືອເຮືອນຜົວມັນເລີຍ? ອີງຕາມເນາະ ຄວາມສະໝັກໃຈນະ ບາງເທື່ອກະເມືອຢູ່ນຳຜົວ ບາງເທື່ອກະເມືອຢູ່ເຮືອນໂຕເອງໄດ໋ພີ່ນ້ອງເນາະ. ໝູ່ບ້ານນີ້ພັດຈະແຕກຕ່າງ ແຕກຕ່າງກັນແຕ່ລະບ່ອນເນາະ. ນີ້ແຫຼະຄືພາບບັນຍາກາດບ້ານສາວລີພີ່ນ້ອງ ບ້ານສາວລີເນາະ ບ້ານມະນາຍ ສອງຟາກຂ້າງເປັນບ້ານລາວໝົດນະພີ່ນ້ອງ. ມັນຂຶ້ນກັບບ້ານດຽວກັນບໍ່ ສອງຟາກຂ້າງນະ? ບ້ານມະນາຍນີ້ ມະນາຍນັ້ນນະ ໃນບ້ານດຽວກັນບໍ່ ຫຼືຄົນລະບ້ານ? ມາເຫັນເວົ້າພາສາບລູນຳກັນພີ່ນ້ອງ ບໍ່ຄ່ອຍເຂົ້າໃຈເນາະ. ຊົງນີ້ເຂົາເອີ້ນແນວໃດນີ້? ເຂົາເອີ້ນແນວໃດນີ້? ຊົງນີ້ ຊົງຄືກັນບໍ່? ຊົງຄືກັນ. ຄັນຜູ້ສາວງາມເດ້ຊະ ກະມົນອໍ ບໍ່? ຄັນງາມຄືເຈົ້ານີ້ນະວ່າແນວໃດ? ກະມົນອໍ. ໂອ້ຍ ພີ່ນ້ອງເອີຍເນາະ ມ່ວນອໍ ບໍ່? ອັນ ຄັນຂ້ອຍຮັກເຈົ້ານີ້ເວົ້າແນວໃດ? ຄັນຂ້ອຍຮັກເຈົ້ານີ້ເວົ້າແນວໃດ ພາສານີ້ ບໍ່? ເອົາ ພັດຫົວ. ໂອ້ຍ ບອກໃຫ້ດີກວ່າ ຂ້ອຍກໍບໍ່ຮູ້ເນາະ ເຮັດແນວໃດ ລາວກໍບໍ່ເຂົ້າໃຈຂ້ອຍໄປເລີຍນະພີ່ນ້ອງເນາະ. ອັນນີ້ເປັນການຊັກຜ້າແບບຊາວບ້ານ ນີ້ແຫຼະວິຖີຊີວິດຂອງເຂົາເຈົ້າເນາະ. ສາວໆເຂົາຈະເປັນຄົນທີ່ຊັກເສື້ອຜ້າໄດ໋ ຜູ້ຊາຍເຂົາຈະບໍ່ໄດ້ຊັກພີ່ນ້ອງ ເຂດນີ້ເນາະ. ຖ້າຜູ້ໃດໄດ້ຄອບໄດ້ຄົວແຖວນີ້ ຫຼືວ່າ FC ໝ່ອງທຸກບ່ອນຢາກມາສຳຜັດກໍມາຕາມຕິດວິຖີຊີວິດຮັບຊົມໄດ້ເນາະ. ຜູ້ໃດມີມັກກະບໍ່ເປັນຫຍັງພີ່ນ້ອງເອີຍ. ລາວກະຍັງໂສດເນາະ ສາວລີ ນ້ອງລີ. ອາຍຸ 16 ປີພີ່ນ້ອງ. ບ້ານເຂົາເຈົ້ານີ້ອາຍຸຮອດ 15 ປີແລ້ວຈະສາມາດສ້າງຄອບຄົວໄດ້ແລ້ວນະ ເນາະ ພີ່ນ້ອງ. ບ້ານເຂົາເຈົ້ານີ້ຕັ້ງແຕ່ຍັງນ້ອຍໆເນາະ ເລີ່ມການໃຊ້ຊີວິດ ເລີ່ມການເຮັດວຽກເຮັດງານ ບໍ່ວ່າຊິລ້າງຖ້ວຍລ້າງໂບ່ງ ຊັກເສື້ອຜ້າແພຫຍັງຕ່າງໆເນາະ. ມັນເປັນການຊິນເຄີຍຂອງເຂົາເຈົ້າ ແລະ ລຳທານໃນນ້ຳນີ້ ເຮັດໃຫ້ມັນອຸດົມສົມບູນໄປດ້ວຍທຳມະຊາດ ແລະກະວິວພູເຂົາທີ່ງົດງາມເນາະ. ຢາກມາສຳຜັດ ຢາກມາເບິ່ງມາຊົມພີ່ນ້ອງ ຊາຍແດນລາວຫວຽດນາມ ມີຜູ້ສາວງາມເນາະ ຊອດຫວຽດໄດ໋ນີ້ພີ່ນ້ອງເອີຍ. ນີ້ ພີ່ນ້ອງທາງຫວຽດນາມກໍມີເນາະ ບາງຄົນກໍຊາວຫວຽດນາມມາເອົາຜົວຢູ່ບ້ານລາວນີ້ມີພີ່ນ້ອງເອີຍເນາະ. ນີ້ແຫຼະ ໝູ່ບ້ານເຂົາເຈົ້ານີ້ຍັງໃຊ້ວິຖີຊີວິດແບບດັ້ງເດີມເນາະ. ໄປໃສກະຍ່າງ ມາໃສກະຍ່າງ ບໍ່ວ່າຊິມາຊັກເສື້ອຜ້າໜ້າແພຢູ່ແມ່ນ້ຳລຳທານຈາກທຳມະຊາດ ຍັງອຸດົມສົມບູນໄປດ້ວຍຊັບພະຍາກອນປ່າໄມ້ທີ່ອຸດົມສົມບູນເນາະ ເຂດຊາຍແດນລາວຫວຽດນາມເນາະ. ນະ. ໄດ໋ ນ້ອງເອີຍເນາະ ເຮັດນີ້ແຫຼະ. ສາວລີນີ້ກໍຍັງໂສດເນາະ ຍັງບໍ່ທັນມີຄູ່ ບໍ່ທັນມີຊູ້ມີແຟນ. ເຫັນບໍ່ ພາບບັນຍາກາດເນາະ. ມື້ກ່ອນນະເຫັນລາວມານຳໝູ່ລາວນະ ນີ້ເຫັນລາວມາຊັກເສື້ອຜ້າຢູ່ເນາະ ເຮັດໃຫ້ໄດ້ມາສຳຜັດ ຮູ້ວ່າລາວຍັງໂສດນະ ເນາະ ເຮັດນັ້ນແຫຼະ. ແລ້ວຖາມເລື່ອງຄ່າດອງໃຫ້ລາວມີຮູ້ເນາະ ຕ້ອງພໍ່ແມ່ໃນການຕັດສິນໃຈພີ່ນ້ອງເອີຍ ຈະວ່າຄຳ 5 ບາດພຸ້ນໄປຈັກເນາະ ຄ່າດອງ. ກະດັງບໍ່? ບໍ່ເຂົ້າໃຈເລີຍ. ຮູ້ແຕ່ໂດຍກັບເຈົ້າພີ່ນ້ອງ. ນີ້ແຫຼະພາສາຊົນນະບົດເນາະ ຕ້ອງສຶກສາໃຫ້ລະອຽດເດີ ໃຜຊິມານີ້ພີ່ນ້ອງເອີຍເນາະ ເພາະວ່າມັນບໍ່ຄ່ອຍເຂົ້າໃຈພາສາຜູ້ໄທເນາະ ຕ້ອງເປັນພາສາລາວເດີພີ່ນ້ອງ ຈັ່ງມາສຳຜັດກັບວິຖີຊາວລາວໄດ້ເນາະ.